ຊິມີໃຫ້ພ້ອມ. ຄັນໄດຢູ່ທາງໃດ? ບັນໄດຢູ່ພຸ້ນແຫຼະ ຄັນບັນໄດ ທາງພຸ້ນ. ອໍ ເຮັດບໍ່? ໂດຍ ຊິໄດ້ຍິ້ມເປີຍໆຢູ່ແລ້ວ ເມື່ອໄດ້ກ່ຽວເຂົ້ານະ ເຫັນເຮືອນນີ້. ໃຜເດ້ຖືຜ້າເວີນໆ ເວີນໆຢູ່ພີ່ນ້ອງ ລົມອີ່ຫຼີມື້ນີ້ກໍໄດ້ເນາະ. ໄປທາງໃດ? ເອົ້າ ແມ່ນ້ອງໝວຍ ໄປໃສ? ໄປເຮືອນແມ່ຕູ້. ໄປເຮືອນແມ່ຕູ້. ໂດຍ. ໂອ້ຍ ໄປຫຍັງເຮືອນແມ່ຕູ້ນັ້ນ? ໄປເດັ່ນ. ໃສລູກສາວ ລູກອັນນັ້ນເດ້ ໄປທາງໃດ? ຢູ່ເຮືອນ. ເອົາ ສຳບາຍດີເດີ ສຳບາຍດີ. ຄືຖືຜ້າຄັກແທ້? ອໍ ເອົາຟືນມານຳ. ແບກຟືນເມືອເລີຍບັດນີ້. ໂອ້ຍເນາະ ຊິໄປນຳຢູ່ບໍ່ນີ້? ເຮົາກໍຊິເຂົ້າໃນພຸ້ນແຫຼະ. ຮະ? ຊິຍ່າງເອົາ. ເອົາແລ້ວ ຂຶ້ນນຳກັນເປັນຫຍັງ? ໄດ້ຢູ່ນາ. ຊິຍ່າງກໍດີບໍ່? ບໍ່ຂີ່ນຳເຮົາບໍ່? ໂອ້ ໄປເລີຍ. ໂອເຄ ຊັ້ນເຮົາໄປກ່ອນເດີ ຊັ້ນເດີ. ພໍ່ແມ່ນ້ອງໝວຍເພິ່ນພີ່ນ້ອງ ຊິເມືອເຮືອນແມ່ວ່າຊັ້ນເນາະ. ຊວນຂຶ້ນລົດນັ້ນກໍບໍ່ຂຶ້ນ ບໍ່ກ້າຂີ່ ກະມັງຄືກັນແຫຼະ ບໍ່ຕຸນກໍໄດ້ເນາະ. ກໍຄືວ່າແລ້ວ ບໍ່ໄດ້ໄກປານໃດພີ່ນ້ອງເອີຍ ຂ້າງໜ້ານັ້ນເປັນຫ້ວຍ. ມື້ນີ້ມື້ໜຶ່ງພີ່ນ້ອງ ກໍຍັງໄຄກວ່າມື້ວານນີ້. ມື້ນີ້ກໍລົມແຮງຄືກັນ ແຕ່ວ່າກໍຍັງບໍ່ສ່ຳມື້ວານນີ້. ມື້ວານນີ້ແຮງກວ່ານີ້ເນາະ ແລ້ວກໍແສງແດດກໍແທບຊິບໍ່ມີເລີຍມື້ວານນີ້. ໂຕວ່າ ໂອ້ ຂ້າງໜ້ານະເປັນຫ້ວຍພີ່ນ້ອງ ຂ້າມຫ້ວຍນັ້ນກໍພຸດຂຶ້ນໄປກໍແມ່ນຮອດເທີມໃຫຍ່ແຫຼະເນາະ. ເອົາ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນຕອນຍາມສວຍໆໜ້ອຍໜຶ່ງເນາະ. ມື້ນີ້ກໍໄດ້ເປັນອີກມື້ໜຶ່ງ ພົບເຈີກັນກັບບໍ່ຕູນ ກຳລັງຊິເຂົ້າໄປເບິ່ງພຸ້ນແຫຼະ ເຮືອນແມ່ຕູ້ເຮົາ. ແມ່ຕູ້ອາຍຸ 6 ປີພີ່ນ້ອງ ວ່າຊ່າງເພິ່ນເຮັດໄປຮອດໃສແລ້ວ. ຖືວ່າສາຍຈວດອີ່ຫຼີ ທາງອ້າຍຊ່າງເຮົາກໍໄດ້ເນາະ. ໄປພີ່ນ້ອງ ດຽວພົບເຈີກັນຢູ່ໃນພຸ້ນແຫຼະເນາະ. ດຽວລຸ້ນເບິ່ງນຳກັນພີ່ນ້ອງວ່າຊິອອກມາແບບໃດເນາະ ຊິໃຊ້ເວລາຈັກມື້. ບໍ່ຕູນໄດ້ເຫັນກໍປະມານຫົກມື້ເຈັດມື້ລະ ປະມານທິດລະ ຫຼັງຈາກທີ່ໄດ້ຍົກຍໍຂຶ້ນ ແລະ ຕັ້ງເສົາຂຶ້ນແລ້ວເນາະ ກໍຖືວ່າໄວຢູ່ດີ. ທາງບໍ່ຕູນກໍຈັດແຈງໃຫ້ເພິ່ນ ຢ້ານເສຍເວລາເພິ່ນຫັ້ນນະ. ລຳລຽງໄມ້ມາໃຫ້ມື້ວານນີ້ກໍຖືວ່າຮຽບຮ້ອຍແລ້ວ. ຕໍ່ໄປນີ້ກໍແມ່ນຝາໂຊລາບາດນີ້ເນາະ. ໄປພີ່ນ້ອງ ເດີນທາງ ເຈີກັນຢູ່ພຸ້ນເດີ ເຮືອນແມ່ຕູ້. ໂດຍ ບາດນີ້ພີ່ນ້ອງ ມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວ. ໂອ້ ຢາຍຮຽບຮ້ອຍບາດນີ້ເນາະ. ປາດໂທ້ ຄັກອີ່ຫຼີນີ້. ສຳບາຍດີອ້າຍ ສຳບາຍດີ. ໂອ້ ຄືມາຮອດພີ້ແລ້ວຫວາ? ໃສ? ໂອ້ ເປັນຈັ່ງໃດເອີຍ? ອົດໃຈບໍ່ໄຫວເນາະ. ນັ້ນ ເປັນຈັ່ງໃດ? ເປັນແນວໃດ? ຈັກມື້ແລ້ວເກາະ? ໄວບໍ່ບາດນີ້? ໄວ. ປະມານຈັກມື້ໂຕວ່າ? ເຮືອນແມ່ຕູ້ນີ້. ຈຳໄດ້ຢູ່ບໍ່? ເອົ້າ ໄລ່ເລ່ຍກັນເດ້ຫຼ້າກັບມັນ ປະມານ ໂຕອັນນັ້ນນະ ເຂົ້າໝໍ. ຮະ? ອອກແຕ່ໝໍ. ແມ່ນ. ເອົາ ໂຕມາຄືໂຕມາມື້ນີ້ ລະກະຕື່ນມາລະກະຍົກຍໍເວາະ. ບໍ່ເຈີ. ປະມານຫ້າຫົກມື້ ປະມານນີ້. ໂດຍ. ໄວບໍ່? ໄວ. ໂຄດງາມອະ. ຮະ? ໂຄດງາມ. ງາມບໍ່? ແນ່ ກະຊັດລັດແລ້ວເນາະ. ເຫັນໄດ້ບໍ່ ຢູ່ນ້ອຍ ນ້ອຍກະຊັດລັດໄດ້ນີ້. ໂອ້ຍ ງາມເດ້ ສ່ຳນີ້. ຄ່ອຍຍ່າງມາລາວກໍໄດ້ອອກກຳລັງກາຍເນາະ. ຕ່າງອອກກຳລັງກາຍຄືວ່າຫັ້ນແຫຼະ. ຍ່າງເລາະມາເບິ່ງ ເພິ່ນຍັງຢ້ານຢູ່ເດ້. ຢາກເຫັນເຮືອນແມ່ຕູ້ແຕ່ດົນແລ້ວ. ເອົາ ຊັ້ນຫາເລາະເບິ່ງ. ແມ່ຕູ້ກໍບໍ່ຢູ່ຊ້ຳມື້ນີ້ກໍໄດ້. ແມ່ນ. ໄປນາຄືເກົ່າ. ປິວໝົດເນາະ ເຮືອນລາວ. ຮະ? ວ່າເຮືອນລາວຕົວນັ້ນປິວໝົດ. ມັນລົມເດ້ ກໍຊິວ່ານີ້ນະ ໃສ່ສີໃສ່ຫຍັງໄດ້ ທາຖ້າແນວນີ້ແຫຼະ ມັນກໍຊິສະດວກສຳບາຍ ມັນງ່າຍ. ກໍຊ່າງວ່າອັນທີ່ແລ້ວເຄິ່ງໜຶ່ງແລ້ວນີ້ເນາະອ້າຍ. ອ້າວ ຍັງເຫຼືອ ຖ້າວ່າລາວສັ່ງອັນໄມ້ຜາໂຊລາມານີ້ ອ້າຍກໍຊິໄດ້ເອົາມາໃຫ້ເດ້ນີ້. ແລ້ວເລີຍເນາະ. ເອົາ ເຂົາເບິ່ງກ່ອນນີ້ມາເວີຍ ພະແນກກົບກໍກົບຢູ່ເນາະ ຄືຊິແລ້ວເນາະ. ສະບາຍດີ ໃສໃກ້ຊິແລ້ວລະບໍ່? ໄດ້ຈັກເສັ້ນແຫຼະປະກົບ ມາສົ່ງມື້ວານນີ້ ຫຼາຍເສັ້ນບໍ່? ອັນວ່າທາງອ້າຍງາມງອນເພິ່ນມາລະ ຍັງບໍ່ເຫັນເລີຍ. ສະປອນເຊີເດີ ຍັງບໍ່ພໍ້ຢູ່ ມາກໍມີແຕ່ວ່າກິງກັງຫາ ຢ້ານວ່າເພິ່ນໄດ້ຍ່າງເຂົ້າມາ ໂດຍ ຫຼືວ່າເພິ່ນຊິຕັ້ງອອກກຳລັງກາຍບໍ່ ຫຼືວ່າຈັ່ງໃດເນາະ? ຄາຍຄວາມຮ້ອນ ຄາຍຄວາມ ຊິວ່າຈັ່ງໃດ ເຢັນຈ້ອຍໆ. ໄປ ດຽວຂຶ້ນອັນ ເອົາເອັມຮ້ອຍໃຫ້ເພິ່ນກ່ອນ. ໂດຍ ທາງອ້າຍອາດລາວກໍກົບໄມ້ພີ່ນ້ອງ ຂຶ້ນໄດ້ບໍ່? ໂອ້ຍ ສະບາຍຕິ. ຂຶ້ນເບິ່ງດູນີ້ ອ້າຍຂຶ້ນໂລດ ນີ້ ຮຽບຮ້ອຍແລ້ວໄດ໋. ຂ້າງນີ້ອ້າຍຊິແອ້ມເຕັມເລີຍໄດ໋ ຂ້າງນີ້ນະ ເຕັມເລີຍ. ເຕັມເລີຍ ປິດລ້ານໜຶ່ງເດ້ ຄືກັນກັບເພື່ອນໂດນລະ. ນີ້ ຊິມີໃຫ້ພ້ອມ. ຄັນໄດຢູ່ທາງໃດ? ບັນໄດຢູ່ພຸ້ນແຫຼະ ຄັນບັນໄດ ທາງພຸ້ນ. ອໍ ເຮັດບໍ່ ອັນຍື່ນອັນນັ້ນອອກນະ ປະຂຶ້ນຫັ້ນ ຂຶ້ນບັນໄດບຽງຂ້າງເຮືອນໂຕນແຫຼະ. ອ້າວ ເບິ່ງເນາະ ບໍ່ໄດ້ຂຶ້ນທາງໃຕ້ເນາະ. ຫາກແຕ່ວ່າມັນອັນນັ້ນເດ້ ມັນຢູ່ທາງໜ້າບ້ານທາງນັ້ນແດ່ ເຮົາກະເອົາທາງພຸ້ນກໍໄດ້ ມັນຄັກຫັ້ນນະ. ເຮືອນງາມບລີຢູ່ພີ້ເນາະ. ຮະ? ວ່າເຮືອນງາມບລີຢູ່ພີ້. ເຮືອນງາມບລີຢູ່ພີ້ ແມ່ນ ເຮືອນງາມເພິ່ນມາລີຢູ່ພີ້ວ່າຊັ້ນ ເຫັນບໍ່ອ້າຍ? ເຮືອນງາມເພິ່ນມາລີຢູ່ໃນພີ້ວ່າຊັ້ນ. ເອົາ ໂຕເຫັນບໍ່ ອັນວ່າ ອັນຄວາມງາມມັນຊ່ອນໄວ້ຢູ່ໃນເດ້. ແມ່ນ ອັນນີ້ຄືກັນແລ້ວນີ້ນະ. ໄປ ຊັ້ນຂຶ້ນເບິ່ງນຳກັນ ໄປ ຄ່ອຍຂຶ້ນມາເດີ. ໂດຍ. ພໍດີ ປ້າດ ໂຕເພິ່ນ ຕ່າງອອກກຳລັງກາຍວ່າຊັ້ນ ຍ່າງມາເບິ່ງເຮືອນແມ່ຕູ້ ເພິ່ນກໍຢາກມາດົນແລ້ວລະພີ່ນ້ອງ ແຕ່ກໍດ້ວຍຄວາມທີ່ວ່າຍັງ ຮ່າງກາຍຍັງບໍ່ພ້ອມ. ມື້ນີ້ຄືຊິພ້ອມແລ້ວ ຈັ່ງໄດ້ມາຮອດຈອດເຖິງຮອດພີ້ບາດນີ້. ພໍຢູ່ບໍ່ສີເຮົາ? ໂດຍ ສະບາຍດີ. ເຈົ້າໄດ້ຮອບດຽວຢູ່ແລ້ວ. ໄດ້ຮອບດຽວບໍ່? ເອົາຂຶ້ນໄວ້ກ່ອນ. ເພາະວ່າຊິຖາມວ່າ ອັນປະຕູວ່າຊິເອົາປະຕູເປີດທາງໃນບໍ່? ອໍ ອັນໂຕນີ້ບໍ່? ຕັ້ງຢືນນີ້. ນັ້ນແຫຼະຄືບັນໄດທາງດົງ. ຄັກອີ່ຫຼີເນາະ. ພໍດີງາມເລີຍເຮືອນຊ່ຳນີ້ເນາະ. ກະທັດລັດເນາະ. ແມ່ນ. ບໍ່ນ້ອຍບໍ່ໃຫຍ່ ພໍດີງາມ. ພໍດີງາມ. ຕະເໝາະ ຕະເໝາະຕະແມະຢູ່ເນາະ. ນັ້ນແຫຼະ ບັນໄດລົງຫັ້ນ. ຄັນວ່າຈັ່ງຊັ້ນກະມີແຕ່ວ່າ ເຂົ້ານອກຫຼືໃນເນາະ? ໃນຫ້ອງກໍກວ້າງຢູ່ເນາະ. ຂັ້ນນີ້ແຫຼະຄືເອີຍ ຂັ້ນມານີ້ ຂັ້ນຫ້ອງ. ເຮັດສອງຫ້ອງບໍ່? ຂັ້ນຫ້ອງໃຫ້ລາວ ຂ້າງໃນນີ້ເປັນຫ້ອງນອນ. ອໍ ຕົງນີ້ຊິເປັນໝ່ອງໜ້າບ້ານ ໄວ້ນັ່ງຫຼິ້ນນັ່ງຫົວ. ເອີຍ ປານໃດລາວຊິຢູ່ຜູ້ດຽວເນາະ. ຕີລັງກາຢູ່ພຸ້ນຕິເຮີ້ຍ. ເອົາ ເອັມຮ້ອຍ ເອົາ ເພີ່ມພະລັງກ່ອນ. ໂດຍ ແຕ່ງພໍ່ນ້ອງພັນນ້ອງພອນນຳ. ລຸ້ນເບິ່ງດູຫາ. ໂອ້ ມື້ວານນີ້ເພິ່ນໄດ້ອັນນັ້ນໄດ໋ ມື້ວານນີ້ນະ. ເພິ່ນໄດ້ຟຣີກວດໜຶ່ງພຸ້ນໄດ໋. ບໍ່ ບໍ່ຖືກບໍ່? ຕາຍເນາະ ພໍແຫຼະນີ້. ບັດໄດ້ລະໄປປ່ຽນເອົາຢູ່ໃສອະ? ມີແຫຼະ ຢູ່ຮ້ານເພິ່ນທີ່ວ່າ ຮ້ານຜູ້ຮ່ວມລາຍການເຮົາ. ຜູ້ເພິ່ນເຂົ້າຮ່ວມລາຍການຫັ້ນແຫຼະ. ຢູ່ພະລັງອາດຈະມີບາງຮ້ານເປັນຈັ່ງໃດ. ຈັ່ງວ່າ ເຮົາກໍຍັງບໍ່ເຄີຍຈັກເທື່ອ ເຮົາກໍໄດ້. ເຮົາມີຢູ່ຊິລົງ. ບາງຄົນກໍໄດ້ເງິນ. ແມ່ນ ບໍ່ວ່າແຕ່ຜ້າຟຣີເດ້ ຄືເອີຍ ບາງມີຮອດລາງວັນໃຫຍ່ກໍມີໄດ໋ ເອັມຮ້ອຍນັ້ນ. ວ້າຍ ອັນນີ້ອ້າຍຊິເອົາເປັນລູກຕິ່ງ ອັນນີ້ນະ ລູກຕິ່ງເດ້ ເປັນໄມ້ພະນັກລົງໄປນີ້. ແລ້ວກໍລົງໄປນີ້ ແລ້ວແມ່ນບັນໄດນະ ແລ້ວເຮັດຫຼັງຄາລົງໄປນີ້ ປົກຄຸມລົງນີ້ ບັນໄດກໍລູກເຕັງ ລູກເຕັງ. ໂອ້ ເຮີ້ຍ ກວ້າງເດ້ ອ້ອມໄປຫັ້ນ ແບບເປັດເຕັມຢູ່ຂ້າງໜຶ່ງ ກັນອັນນັ້ນ ກັນອັນແສງຕາເວັນສ່ອງຍາມເຊົ້າໆ. ນີ້ລະ ກໍຖືວ່າບັດໄດ້ເຮັດມາຫຍັງແລ້ວຮຽບຮ້ອຍ ຄືຈັ່ງວ່າອັນນັ້ນເນາະ ຄືຈັ່ງວ່າບໍ່ໄດ້ນ້ອຍເນາະ. ໃຫຍ່ເຕີບ. ໃຫຍ່ເຕີບເນາະ. ຄິດວ່າ ອ້າຍວ່າຊິເຮັດຊ່ຳລາວນີ້ ຄິດວ່າຊ່ຳລາວບໍ່ ເຮືອນປະຕູນີ້. ຊ່ຳລາວນີ້ບໍ່? ແມ່ນ. ໂອ້ຍ ອັນນີ້ມັນເທົ່າໃດອັນນີ້ນະ? ບໍ່ແມ່ນ ຄວາມກວ້າງເພິ່ນເທົ່າໃດນະ? 3 ແມັດໜຶ່ງບໍ່ຈັກ ຮອດບໍ່ 3 ແມັດ? ບໍ່ຮອດຊ້ຳບໍ່ຈັກ ຮອດບໍ່ອ້າຍ? ຮະ? ມັນຍາວ ແມ່ນບໍ່ 3 ແມັດປາຍ ແມ່ນບໍ່? ຄວາມຕັ້ງຍາວນີ້ປະມານ 3 ແມັດ 50 ເນາະ ເຮົາວ່າ ເບິ່ງນີ້ ຄວາມກວ້າງນີ້ຢູ່ 2 ແມັດ 2 ແມັດ 50 ນີ້ບໍ່ຈັກ ຢູ່ປະມານ 2 ແມັດເນາະ. ທີແລກໂຕຄິດວ່າອ້າຍຊິເຮັດໃຫ້ຊ່ຳນີ້ບໍ່? ແມ່ນ ໄດ້ຍິນອ້າຍເວົ້າເດ້ ເອົາຊ່ຳລາວກໍພໍ ບໍ່ໄດ້ເອົາລະຢູ່ ລົດໄປໂອ້ ງາມ. ໂອ້ຍເນາະ ມັນກະຄືເວົ້າຫັ້ນແຫຼະເວາະ ຂະໜາດມັນເນາະ ໂຕກະຟັງໜຶ່ງກວ່າ ເອີຍ ຍື່ນຄ້ອນລົງໄປນີ້ພໍດີ 7 ແມັດພໍດີໄດ໋ນີ້ນະ ຄວາມຍາວເພິ່ນນະ. ທີແລກເອົາ 6 ຄູນ 4 ວ່າຊັ້ນ ຄັນວ່າບໍ່ໄດ້ຍື່ນຄ້ອນນະ ຊິໄດ້ເອົາຢູ່ແຕ່ໝ່ອງນີ້ ລຽງລູກຕິ່ງຕາມມັນຕົງເສົານີ້ ພີ່ນ້ອງ ມາພີ້ ໄປນີ້ ແມ່ນໂຕຍື່ນຄ້ອນນີ້ບໍ່ແມ່ນຫັ້ນນະ ກໍຍັງວ່າ ຈັດແຈງມາໃຫ້ທ່ວງໃຫ້ທັນຢູ່ ທາງອ້າຍກໍໄດ້ ກໍໄມ້ມາມື້ວານນີ້ ຖືວ່າໄດ້ຄົບເປັນທີ່ຮຽບຮ້ອຍ ໄມ້ກໍໄດ້. ເກັ່ງເນາະພໍ່ໂຕເນາະ ເປັນຊ່າງທາສີນຳແດ່ ຊ່າງຕອກທ່ວງດີບໍ່ເນາະ ຢ້ານເປັນຄືມື້ວານນີ້ແຫຼະ. ວານນີ້ເປັນຈັ່ງໃດ? ເອົ້າ ນີ້ນະ ຕອກໄມ້ເສັ້ນນີ້ກຳລັງຊົມລາວ ລາວກໍໃສ່ໂລດ ລາວກໍພະລາດເຕີພະລາດເຕີນວະ ຫຼອກຊອງກໍບໍ່ເຂົ້າ. ບັດພໍຢຸດຊົມແລ້ວໂລດ ລາວໃສ່ບາດນີ້ແນ່ ວ່າແຈບຕຳມຳ. ຊົມແນວບໍ່ໄດ້ເດ້ ກໍຈັ່ງວ່ານັ້ນ ເບິ່ງກ່ອນ ເບິ່ງໃກ້ໆກ່ອນ ພີ່ນ້ອງເອີຍ. ນີ້ ຊ່ອຍກັນທາ ບໍ່ທັນຕັ້ງ ເພາະວ່າຍັງບໍ່ໄດ້ຖາມປະຕູນວ່າຊິເປີດຂ້າງໃນຫຼືຂ້າງນອກ. ອໍ ເຮັດແລ້ວກໍເລີຍມີ ມັນວ່າງວຽກແລ້ວນີ້. ເອົາເຂົ້າໃນຊະ ໃນເນາະ ໃນຊະ ເບິ່ງນັ້ນບໍ່? ໃຫ້ມັນອັນນັ້ນຊະ ເພາະວ່າ ເກະກະເນາະ ຢ່າມັນເກະກະຂ້າງນອກຫັ້ນນະ ທາງໃນມັນກວ້າງ ເຮົາເປີດເຂົ້າໃນຊະ ມັນຈັ່ງຊິໄດ້ມີພື້ນທີ່ແດ່ ທາງນອກກໍໄດ້. ແມ່ນ ສ່ວນຫຼາຍທາງໃນເຮົາກໍມີແຕ່ນັ້ນຊື່ ນອນຊື່ນະ ເພາະວ່າໜຶ່ງມາທາງໃນມັນກໍກວ້າງນຳແດ່ ກໍມັນນີ້ ເອົາເປີດປະຕູເຂົ້າມາໄວ້ໃນຊະ ກໍຊິວ່ານີ້ ຍັງໄຄແດ່ມື້ນີ້ເນາະ. ບໍ່ປານໃດມື້ນີ້ ມື້ວານນີ້ ປູ້ ສຸດອີ່ຫຼີມື້ວານນີ້. ມື້ອື່ນນີ້ກໍຊິບໍ່ປານໃດແລ້ວ ມື້ອື່ນນີ້. ອັນແປງຕົວເກົ່າ ເຮືອນແມ່ຕູ້ພັດອັນເນາະ ລືມເບິ່ງ ເພາະວ່າບໍ່ຕູນຊື້ມາສອງອັນ ຢ້ານວ່າເຜື່ອອ້າຍລາວເກັບ ສົງເກັບສີທາຂອບ. ຊິທາຕົວນັ້ນ ແຂງບໍ່? ໂອ້ ເພາະວ່າເຮົາຊື້ມາໃຫ້ສອງອັນ ຕົວໃຫຍ່ນຳແດ່ ແລ້ວກໍຕົວນ້ອຍນຳແດ່ນະ. ທີນີ້ເອົາໄວ້ແຕ່ງຂອບແຕ່ງຫຍັງເພິ່ນຊະດອກ. ບັດອັນນ່າ ບັດທາບ້ານກັນ ປະຕູມັນຊິຊື້ຫົວມັນໄດ້ ຫົວຕົວໃດ? ປະຕູມັນປ່ຽນໄດ້ຫົວມັນ ຫົວຂາວໆ ຫັ້ນບໍ່? ປ່ຽນໄດ້ ມີຄັນຢູ່. ເອົາ ເຮົາຊື້ແຕ່ຫົວມັນນະເນາະ. ເອົາຫົວມາໃສ່ໂຕເຫຼືອເຮົາ ບໍ່? ໂຕເຂົາບໍ່ໄດ້ໃສ່ ເອົາມາໃສ່ໂຕນີ້. ໂຕປະຕູຊື້ມັນໂຕໃຫຍ່ ແລ້ວມັນບໍ່ລົມ ຖັງ ມັນມີຖັງໃສ່. ໂດຍ ມີແຕ່ເອົາຂະໜາດຊ່ຳນີ້ເນາະ ນ້ອຍໆ ເນາະ. ເອົາກະໄວ້ທາບານໂຕນັ້ນເນາະ. ຜ່ານໄປຫົກມື້. ຫົກມື້ ຄາດວ່າ ຖ້າວ່າໄດ້ຢາຍຕົວນີ້ແລ້ວນີ້ ຄຳລາວຕ້ອງການໄມ້ຜາເຊລາ ກໍຊິໄດ້ນຳໄມ້ຜາເຊລາແລ້ວມາກ່ອນ. ຄິດວ່າຊິຮອດ 20 ມື້ບໍ່? ຮະ? ຮອດຢູ່ບໍ່ 20 ມື້? ຈັ່ງວ່ານີ້ແຫຼະ ຕ້ອງຖາມພຸ້ນແຫຼະ ຊ່າງເຮົາພຸ້ນແຫຼະ. ຄິດວ່າຊິຮອດຢູ່ບໍ່ 20 ມື້ ນ້ອງເພິ່ນວ່າ. ເບິ່ງຕົວຈິງອີກເທື່ອໜຶ່ງເພິ່ນວ່າ. ເວົ້າບໍ່ໄດ້ເດ້ນີ້ນະ ບັດເພິ່ນ ໄວເຕີບອັນນີ້ເນາະ. ຮະ? ໄວເຕີບ. ເອົາ ຍົກຍໍຂຶ້ນ ຍົກວັນສຸກ ວັນທີຫຍັງກໍ ວັນທີ 14 ພຸ້ນ 14 ເດ້ເນາະ. ມື້ຕື່ນ ມື້ໂຕມາແຕ່ໂຮງໝໍຫັ້ນແຫຼະ ຕື່ນມາກະໂຕມາວັນພະຫັດແມ່ນບໍ່? ຕື່ນມາວັນສຸກວະ? ບໍ່ເຈີເນາະ ບໍ່ເຈີ. ວັນສຸກ ຍ້ອນນະ ອ້າຍຈຳໄດ້ຢູ່ ໄດ້ໄວ້ຢູ່ ປະມານທິດໜຶ່ງວ່າຊັ້ນຊະ ໄລ່ເຕັມໆໂລດ ທິດໜຶ່ງນີ້ນະ. ແມ່ຕູ້ລາວຄືຊິດີໃຈແລ້ວເນາະ. ວ້າຍ ລາວເວົ້າເຮືອນໂຕຄັກຄືຫຍັງນີ້ ລາວວ່າແນວໃດກໍມື້ນັ້ນວ່າ ເບິ່ງອີ່ຫຍັງກໍຊົງງາມແຕ່ຂີ້ຮ້າຍບໍ່ ລາວວ່ານະ. ເອົາ ບໍ່ເຊື່ອຖາມລາວເດີ. ເຮືອນເຈົ້າເດ້ຊະ ວ້າວ ງາມແລ້ວເຮືອນເອງລາວວ່າ. ໂອ້ ງາມແລ້ວເຮືອນເອງລາວວ່າ. ລາວກໍຊິຍ້ອງເຮືອນລາວເດ້ວ່າ. ໂອເຄ ປັບໝາກສິບເລີຍຕູ້ເອີຍວ່າ. ດີໃຈຢູ່ເຮົາກໍໄດ້ວ່າ. ກໍເວົ້າເຮືອນລາວຂີ້ຮ້າຍນີ້ ປາດໂທ້ ຂາອ່ອນກະໝ່ອງເລີຍ ທັງບໍ່ຕູນກໍໄດ້. ຄັກແລ້ວລາວວ່າ ນີ້ແຫຼະເຮືອນເຮົາແຫຼະງາມລາວວ່າ. ສີຂຶ້ນຢູ່ນະ. ຫືມ? ແບບສີອັນນັ້ນ ລູກຊິງກັບສີຂາວນີ້ຂຶ້ນ. ງາມຢູ່ບໍ່? ໂດຍ. ດຽວອັນທີແລກອ້າຍວ່າຊິເອົາອັນ ດຽວອ້າຍຊິມີອັນນັ້ນຢູ່. ຮະ? ມັນເຊັດໃຫ້ເບິ່ງອີກຢູ່. ຕອນນີ້ຕອນໜຶ່ງ. ດຽວຖ້າເບິ່ງນຳກັນວ່າຊັ້ນຊະ. ເປັນໃຜຊິລະ ອ້າຍເອົາສີຫຍັງ? ຮະ? ອ້າຍຈະເອົາສີຫຍັງ? ຈັ່ງວ່າຍັງຄິດຢູ່ນີ້. ດຽວຊິມີໂຄງການຢູ່ ດຽວຖ້າເບິ່ງຖ້າຊົມນຳກັນຫັ້ນແຫຼະ. ດຽວຄ່ອຍວ່າກັນ ບໍ່ຍາກດອກເຮົາ. ເບິ່ງເດ້ ຢ່າໄປທາຜົມນຳເດ້ຕູ້ເອີຍ ຍິນບໍ່? ຢ່າໄປທາຜົມນຳໄດ້ຫວາ. ຍ້ອມຜົມບໍ່ ຍ້ອມຜົມນຳບໍ່ໄດ້ເດ້ ອອກຍາກແທ້ເດ້ນະ. ສະແດງວ່າແຕ່ກ່ອນນີ້ຍັງເຄີຍເປັນຊ່າງຢູ່ເນາະ. ລາວບໍ່ບອກນະເປັນຊ່າງ ເນາະອ້າຍ. ຄືຈັ່ງວ່າງຽບຢູ່ແທ້ຊັ້ນແນວນີ້. ບ່າວຈັບເຈືອເຄີຍອັນ ໄປເຮັດເຮືອນຢູ່ບໍ່ຕຸ? ບໍ່ ບໍ່ເຄີຍ. ແຕ່ກໍເບິ່ງເອົານີ້ແຫຼະຕິ. ເບິ່ງຈັບບາຍນຳນີ້ແຫຼະເນາະ. ກໍໄດ້ພໍຮູ້ແດ່ວ່າຕິ. ໂອ້ ນີ້ແຫຼະ ລາວເຫັນ ລາວມີປະສົບການຢູ່ເດ້. ຕອນເຮັດເຮືອນລາວນັ້ນກະມີແຕ່ລາວຫັ້ນແຫຼະ ພໍໄດ້ຈັບບາຍຍື່ນສິ່ງຂອງນູ້ນນີ້ນັ້ນເນາະ ຊ່ວງເຮັດຊ່ວງນະ ພໍໄດ້ຊ່ອຍທາງອ້າຍຊ່າງເພິ່ນຊຸດນັ້ນກໍໄດ້ ແລ້ວກໍໄດ້ພໍຮູ້ນຳແດ່. ທາສີລູກເຕັງທາງພໍ່ເພິ່ນ. ຮະ? ວ່າທາສີລູກເຕັງທາງພໍ່ເພິ່ນທາ. ສີລູກເຕັງບ່ອນກະຕ່າຍໄອລຽນຫັ້ນເດ້. ແມ່ນບໍ່? ອ້າຍຊ່າງເພິ່ນບໍ່ໄດ້ທາເດ້ ທາແຕ່ອ້າຍຊ່າງເພິ່ນທາຕົວຂອບສີຂາວເທົ່ານັ້ນ. ແຄ່ນັ້ນ? ລູກເຕັງຫັ້ນທາງພໍ່ເພິ່ນທາ. ໂອ້ ຊັ້ນບໍ່ຊະ. ອໍ ແມ່ນທັງພໍ່ຕົວທາຕົວນັ້ນເນາະ. ຈັ່ງພໍຈັ່ງວ່າລາວຈັ່ງເປັນທາສີຫັ້ນແລ້ວຊັ້ນເນາະ. ເອົາເນາະ ກະຖືວ່າຊິຢາຍຕົວນີ້ບາດນີ້ ໂຕຂັ້ນຫ້ອງນີ້ພີ່ນ້ອງ ແລ້ວບ່າວຕູນຊິໃຫ້ຕິດບານປະຕູເຂົ້າມາຂ້າງໃນພີ້ ມີແຕ່ວ່າໃຫ້ມາໄວ້ຝັ່ງນີ້ໄດ້ເດີ. ມາໄວ້ຝັ່ງນີ້ປະຕູເດີ ໄວ້ຝັ່ງນີ້ ເປີດເຂົ້າໃນເນາະ. ແມ່ນ ເປີດເຂົ້າໃນ ຝັ່ງທາງນີ້ ເພາະວ່າທາງນັ້ນໃຫ້ມັນເປັນໂຖໝ່ອງອັນນັ້ນຊະ ນັ່ງຫຼິ້ນນັ່ງຫົວແຫຼະພີ່ນ້ອງ. ໂອ້ ແຕ່ຢູ່ແຄມທາງນີ້ເນາະ ຄືເນາະ. ເນາະ ເຂົາເຈົ້າກໍຊິແນມເບິ່ງ. ເສຍດາຍແຕ່ຢູ່ໃນເນາະ. ແມ່ນ ນ້ອງຍ່າງມາພຸ້ນ ໂອ້ ງາມແຮງເຮືອນໃນໂຕ. ຄັກແລ້ວ ຄັກແລ້ວ ລອງເບິ່ງເດີ ບັດເພິ່ນມາເດີ ໂຕລອງເວົ້າເບິ່ງເດີ ຖ້າລາວມາ ເວົ້າຫຍອກລາວເບິ່ງເດີ. ຖາມແບບໃດ? ຫຍອກລາວແບບໃດ? ຖາມລາວເບິ່ງແຫຼະ ໂຕ ລະຫວ່າງເຮືອນເຮົາກັບເຮືອນເຈົ້າໂຕໃດງາມ? ຖາມເນາະ ລາວກໍຊິວ່າເຮືອນໂຕຂີ້ໄຮ້ແຫຼະ ເຮືອນເຮົາແຫຼະງາມແຫຼະ ລາວວ່ານະ. ຕອນແລກໆ ໂອ້ຍ ລາວວ່າເຮືອນມີໂຕງາມເນາະ. ບັດລາວເຫັນເຮືອນລາວ ໂອ້ ຂີ້ຮ້າຍເນາະ. ໂຍເນາະ ບໍ່ໄດ້ເດ້ເຮີ້ຍ ເວົ້າໄປເວົ້າເຮືອນເຈົ້າຂອງຂີ້ຮ້າຍກໍບໍ່ໄດ້ແລ້ວ ຕ້ອງຍ້ອງເຮືອນເຮົາພີ້ແຫຼະງາມເວາະ. ກໍຍັງເຫຼືອຢູ່ສອງ ແບ່ງກັນທາເນາະ ໂຕນີ້ນຳແດ່ ໂຕນີ້ ວົງ ຍັງຂາດຢູ່ ເບິ່ງ ບ່າວຕູນກໍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເຫຼືອຢູ່ແປດບານ ບານປ່ອງຢ້ຽມນີ້ ວ່າໃນການເຄາະສີນີ້ກໍຄືແລ້ວນະ. ຖ້າວ່າເຮົາມີໃນນີ້ແລ້ວນະ ຄືເວົ້າຫັ້ນແຫຼະພີ່ນ້ອງ ເຮົາທາໄວ້ກ່ອນ ທາໄວ້ກ່ອນ ແລ້ວກະໃຫ້ມັນແຫ້ງມັນຫຍັງ ເວລາປູແປ້ນໄມ້ຝາໂຊລາໃສ່ ມັນກະບໍ່ເປິເປື້ອນຫັ້ນນະ. ຖ້າວ່າເຮົາໃສ່ຕົວນັ້ນແລ້ວນີ້ ທາໄດ້ຢູ່ ຫາກແຕ່ວ່າຕ້ອງໃຫ້ມັນລະອຽດວ່າຊັ້ນຊະ ຢ້ານມັນຢົດໃສ່. ຕົວໃຫຍ່ນະກິນໄວໜ້ອຍເນາະ. ຮະ? ແຕ່ວ່າລາວເກັບໃນມຸມນ້ອຍ ເຂົ້າຍາກນະ. ບໍ່ ແມ່ນໆ ມັນກໍດີຢ່າງເສຍຢ່າງເນາະ. ຕົວນີ້ເອົາໄວ້ປັດສະເພາະໜ້າໃຫຍ່ໆຫັ້ນແຫຼະ. ບ່າວຍາວເປັນຄົນຊື້ຂຶ້ນມາມື້ນີ້. ແຫຼະ ໂຕ ເຢັນ ຈ້ອຍໆ ຄືເປັນຈັ່ງຊີ້ອະ? ຮະ? ຕົວນີ້ເດ້ ຕົວເທິງຫັ້ນບໍ່? ແມ່ນ. ອ້າຍຊ່າງ ອະທິບາຍໃຫ້ຟັງດູຫະ ມັນຄືຄາໃຈເລີຍ. ເປັນນັ້ນບໍ່? ແມ່ນ. ມັນຊິຄືຂອງອື່ນ ເພາະວ່າມັນຕ່າງຜູ້ອື່ນ. ແນ່ ຍັງບໍ່ແລ້ວ ຍັງຂ້າມຂັ້ນໄດກ່ອນ. ອໍ ຕ້ອງໄລ່ມັນຕົວນັ້ນ ຂ້າມເສົາຂັ້ນໄດກ່ອນ. ຄືຄາໃຈ ເປັນຫຍັງ ມັນຄືເປັນຈັ່ງຊີ້ວ່າຕິ? ແມ່ນ. ມັນຍັງທັນໄດ້ແລ້ວນີ້ນະ ເພາະວ່າຕ້ອງຄິດໄລ່ໂຕເສົາບັນໄດ ມຸງບັນໄດລົງເດ້. ເສົາບັນໄດລົງໄປນີ້ ແລ້ວກະຫຼັງຄາປົກຄຸມລົງນີ້ນະ ມັນລົງຫັ້ນ ແລ້ວກະນີ້ກະຊິເປັນໜ້າບ້ານແລ້ວບາດນີ້. ເຮືອນລາວງາມກວ່າເຮືອນນ້າບ່າວອີກເດ້ບັດນີ້. ໃສ ອັນໃດ? ຢູ່ເຮືອນປະຕູຫັ້ນບໍ່? ແມ່ນ. ເນາະ ໂອ້ຍ ບໍ່ເວົ້າແລ້ວຫັ້ນນະ ສຸດແລ້ວລາວກໍໄດ້. ລາວຊິໄດ້ຍິ້ມເປີຍໆຢູ່ແລ້ວ ເມື່ອໄດ້ກ່ຽວເຂົ້ານະ ເຫັນເຮືອນນີ້. ເວົ້າແລ້ວນະ ລາວຍັງຖາມມັນ ອ້າຍອາດຢູ່ມື້ນະ ມື້ໃດຊິໄດ້ຂຶ້ນນອນລາວວ່າ ຂຶ້ນນອນໄດ້ເລີຍບໍ່ລາວວ່າ. ທາງອ້າຍອາດວ່າຍັງວ່າຊັ້ນ ໃຈເຢັນວ່າຊັ້ນ. ໂອ້ຍ ແຕ່ໃຫ້ລາວຂຶ້ນນອນ ຂຶ້ນນອນແທ້ເດ້. ແມ່ນ ກໍໄດ້ບອກລາວວ່າ ຟ້າວເດີຕູ້ເດີ ວ່າໃຈເຢັນວ່າ. ເອົາໄວ້ໃຫ້ມັນແລ້ວຮຽບຮ້ອຍ ໃຫ້ງາມບາດດຽວ ໃຫ້ຂຶ້ນບາດດຽວໂລດວ່າ ເອົາຄັກໆໂລດວ່ານະ. ບອກກັນລຸກຂຶ້ນນອນເລີຍ. ບໍ່ແມ່ນວ່າຕື່ນມື້ເຊົ້າມາແລ້ວຊິເຫັນເຄື່ອງກອງອາຍຸຢູ່ບໍ່ໄດ້ເດ້ຕູ້ເອີຍເນາະ. ແຕ່ຊິວ່າພີ່ນ້ອງ ສີ່ໂຕອັນນີ້ໄດ້ໃຊ້ອັນນັ້ນກ່ອນຢູ່ບໍ່? ຊິເອົາພ້ອມຢູ່ບໍ່? ດຽວຈະໄດ້ຈັດແຈງມາໄວ້ໃຫ້ ໂຕສີທາບານນີ້. ສີທາບານບໍ່? ແມ່ນ. ທາບານຄົບມັນຈະມາທາດຽວ. ອັນໄດ້ ມາກໍຄືເກົ່າໄດ້ທາໄປດຽວ ບໍ່ຢາກເປີດ ເປີດມັນທາຫຼາຍອັນ. ເພາະສະນັ້ນລະແມ່ນຕ້ອງຫວານອັນນີ້ແຫຼະເນາະ. ມາພ້ອມກັນ. ປະຕູປ່ອງຢ້ຽມນີ້ເນາະ. ຖ້າມັນຄົບແລ້ວມາ ເວລາເປີດທາມັນຍັງຢູ່ ຈວດບາດດຽວເລີຍ. ໂອເຄເນາະ ເຫຍື່ອຂາດອັນໂຕນີ້ແຫຼະພີ່ນ້ອງ. ບໍ່ຮູ້ວ່າໃບເທົ່າໃດຢູ່ໃນພະລານນີ້ ຊິຢູ່ປະມານ 160,000 170,000 ນີ້ບໍ່ຈັກ ປະມານນີ້ບໍ່ຈັກເນາະ. ແຕ່ວ່າໜ້າຈະຖືກກວ່າບ້ານເຮົາເນາະ. ຮະ? ເພາະເຂົາສົ່ງຕົວນີ້ໄປ. ຢູ່ໃສ? ເຂົາສົ່ງທີ່ໄດ້ເອົານ້ຳໄມ້ອັນນີ້ແຫຼະ ອັນນີ້ນະ ສົ່ງອັນນີ້ແຫຼະ ສົ່ງຂອງປອກຂອງກົບ ສົ່ງບານປະຕູ ສົ່ງມາແຕ່ພີ້ໄດ້ໄປຫາເຊໂນ. ບໍ່? ໜ້າຈະຖືກກວ່າ. ບ້າ ຢ່າຊິເວົ້າໄດ້ ບາງໝ່ອງກະແພງແດ່ເອີຍ ບາງສິ່ງບາງຢ່າງກະແພງກວ່າເດ້ ຍັງເວົ້າຢູ່. ມີແຕ່ວ່າດຽວເຮົາຊິຈັດແຈງເອົາບານມາພ້ອມສີເລີຍເນາະ ແລ້ວຕຽມມາໄວ້ໃຫ້. ດຽວຊິຄິດໄລ່ເບິ່ງກ່ອນພີ່ນ້ອງວ່າມັນ ພວກບານປົງບານປັບ ກອນດົງກອນລັອກເພິ່ນນັ້ນແຫຼະ ໃນສ່ວນໂຕນີ້ວ່າຊັ້ນຊະ. ດຽວຊິໄດ້ຈັດແຈງເບິ່ງ. ຊິຕຽມມາໄວ້ໃຫ້ລາວ ຊິຫາທາງລູກຊາຍລາວແຫຼະອອກໄປແກ້ເອົາ ມັນບໍ່ຫຼາຍກໍມັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດບານ ໜ້ອຍແລ້ວ ເພິ່ນກໍບໍ່ມາສົ່ງ ຄືວ່າຫັ້ນແຫຼະ. ມັນບໍ່ຫຼາຍເດ້ ກໍມັນ ທັນຢູ່ດອກບາດນີ້. ທີແລກລະກັງວົນເດ້. ແມ່ນ. ຢ້ານນາຍຊ່າງເຮັດແລ້ວ ແລ້ວຢ້ານທາງເຮົາຫາມື້ຫາວັນຂຶ້ນປະ ຢ້ານເພິ່ນບໍ່ທັນໄດ້ມາຮ່ວມຍິນດີນຳແມ່ຕູ້ ວ່າຊັ້ນ ເພິ່ນຢ້ານບໍ່ທັນ ເພິ່ນວ່າ. ເອົາມາກ່ອນ. ທັນຢູ່ດອກວ່າ ບໍ່ຍາກດອກວ່າ ເນາະ. ໄດ້ບໍ່ແລ້ວນີ້? ຮະ? ຂຶ້ນໄດ້ບໍ່? ອັນໃດອ້າຍ? ວ່າເຮືອນແລ້ວເພິ່ນຂຶ້ນຢູ່ເລີຍບໍ່ແມ່ຕູ້? ກະໃຫ້ມັນແລ້ວມັນທົ່ວ ແລ້ວກະຫາມື້ຫາວັນນີ້ແຫຼະ ຂຶ້ນໃຫ້ລາວໃຫ້ມັນແລ້ວຊະ. ລາວຢາກນອນເນາະ ເພາະວ່າມັນລົມໜາວເດ້ ແມ່ນ ກໍຊິວ່ານີ້ນະ. ເຮືອນລາວຕົວນ້ອຍມັນປິວໝົດແລ້ວ ຕົວນັ້ນມັນໄປເບິດແລ້ວ ລົມພັດແຮງໂພດຫຼັງຄາລາວ. ຜ້າຕັງຂຽວນັ້ນຂາດເບິດແຫຼະ ມັນລົມເກີນເນາະ ລົດແຕ່ວ່າຈະເປັນ ໂອ້ ຖ້າແຕ່ບໍ່ມີຝົນ ຝົນປຽກໝົດ. ໂພດໂພກໍຍັງວ່ານະ ອັນນັ້ນເປັນລາວໃຊ້ປີເນາະ. ຈັກປີຄືໂຕຕາມທີ່ໂຕເຫັນມາ ລາວນອນຢູ່ແບບຊັ້ນ ເຮືອນແມ່ຕູ້ຫັ້ນ. ແຕ່ນ້ອງຍັງນ້ອຍພຸ້ນ ຫຼາຍປີຢູ່ ແບບຫັກແລ້ວກໍລາວກໍເຮັດໃໝ່ ປ່ຽນໃໝ່ເລີຍ ແຕ່ວ່າຊ່ຳເກົ່າ. ຫຼາຍປີ ໂອ້ຍ ແຕ່ຍັງນ້ອຍວ່ານ້ອງຊ່ຳນີ້ລະ. ໂອ້ ຄັກແນ່ເດ້ສາວພີ່ນ້ອງເນາະ ມັນຫັກ ແຕ່ວ່າແຕ່ດົນຫັ້ນ ແບບລາວມັກອອກໄປຢູ່ຕະຫຼາດເດ້ ໄປຂາຍແບບຢານາງ ລາວໄປດຸ ຊ່ວງແຕ່ດົນຫັ້ນ. ແຕ່ຊ່ວງປະມານ 2-3 ປີນີ້ບໍ່ເຫັນລາວໄປຂາຍຫຍັງ. ເອົາ ແຕ່ກ່ອນນັ້ນລາວມັກຂາຍເຄື່ອງຊີ້ບໍ່? ແມ່ນ ລາວຂູດຢານາງແລ້ວລາວກໍໄປຂາຍ ເອົາຜັກເອົາຫຍັງ ແຕ່ວ່າຊ່ວງນີ້ບໍ່ໄດ້ໄປ. ແບບເຄື່ອງລາວໃສ່ກໍເຂົາເຈົ້າໃຫ້ເດ້. ລາວຈັ່ງມີເຄື່ອງໃສ່ ແບບໄປຂາຍເຄື່ອງແຖວເມືອງພະລານ ແລ້ວເຂົາເຈົ້າກໍໃຫ້ ເຂົາເຈົ້າສົງສານ. ເພິ່ນເຫັນແລ້ວເພິ່ນດູໂຕນ ແລ້ວເພິ່ນເລີຍຫາເສື້ອຜ້າໜ້າແພເກັບເຄື່ອງໃຫ້ພໍໄດ້ໃຫ້ໃຊ້. ໂດຍ. ແຕ່ ຕ່ຫຼາຍປີ ປະມານ 2-3 ປີແລ້ວ ບໍ່ເຫັນລາວໄປ. ຈັກເປັນຈັ່ງໃດ ລາວເມື່ອຍ ຫຼືລາວເປັນຈັ່ງໃດບໍ່ຮູ້. ເມື່ອຍນຳແດ່ແຫຼະ ລາວກະເນາະ. ແມ່ນ. ເຖົ້ານຳແດ່ບາດນີ້ ມັນກະບໍ່ໄຫວຄືວ່າຫັ້ນແຫຼະ ຮ່າງກາຍຄົນເຮົາ ກະເລີຍພັກຜ່ອນລາວກະໄດ້. ຫາກແຕ່ວ່າຍອມຮັບວ່າດຸ ພີ່ນ້ອງ ບໍ່ໄດ້ຢູ່ຊື່ໆ ແຕ່ລະມື້ນະ ຄືຊີ້ແຫຼະນີ້ ບໍ່ໄດ້ອັນຢູ່ເຮືອນຢູ່ຊານ. ແຕ່ວ່າຊ່ວງນີ້ຄືວ່າບໍ່ໄດ້ຍິນລາວໄຫ້ດຸເດ້. ຮະ? ວ່າບໍ່ໄດ້ຍິນລາວໄຫ້ດຸ ແບບລາວປະສາດລາວຫັ້ນເດ້. ແຕ່ວ່າແຕ່ດົນລາວໄຫ້ ຄືວ່າທຸກມື້ ທຸກມື້ ຕື່ນເຊົ້າມາໄດ້ຍິນລາວໄຫ້. ແຕ່ຊ່ວງນີ້ບໍ່ຄ່ອຍໄດ້ຍິນ. ງຽບ. ໂດຍ ໄດ້ຍິນທາງລຸງວ່າ ມື້ນີ້ກໍສິນດັບແມ່ນບໍ່? ມື້ນີ້ວັນສິນ ມື້ນີ້ກະວັນສິນວັນພະມື້ນີ້. ແມ່ນ ແບບວັນສິນວັນພະລາວຊິມື້ລາວຊິໄຫ້ຢູ່ ໄຫ້ໝົດມື້ໝົດເລີຍ. ຕາຍ. ແຕ່ວ່າອັນນີ້ບໍ່ໄດ້ຍິນລາວໄຫ້ ມິດຊິມໆເລີຍບາດນີ້ ແນ່ເນາະ. ແຕ່ກ່ອນນະໄຫ້. ແມ່ນ ແບບວັນສິນແລ້ວ ລາວກໍມື້ລາວບໍ່ໄດ້ໄປໃສເດ້ ລາວຢູ່ໃນເຮືອນ. ໂອ້. ລາວໄຫ້ໝົດມື້ໝົດເວັນ ຈັກກິນເຂົ້າ ຈັກກິນນ້ຳບໍ່ຮູ້. ບໍ່ ຕາມທີ່ສັງເກດມາກໍຕັ້ງແຕ່ອ້າຍເຂົ້າມາ ແລ້ວກໍມີຜູ້ເວົ້າຜູ້ວ່າ ຜູ້ແອ່ນຜູ້ລົມນຳ ແລ້ວກໍຮູ້ສຶກວ່າເບີກບານດີຂຶ້ນຫຼາຍກວ່າເກົ່າໄດ໋. ແມ່ນ. ບໍ່ມີຜູ້ປາກຜູ້ເວົ້ານຳແດ່ຫັ້ນນະ. ແບບເຮົາຕື່ນເຊົ້າມາໄດ້ຍິນສຽງລາວໄຫ້ຕະຫຼອດເລີຍ. ແຕ່ກ່ອນຫັ້ນນະ. ໂດຍ. ຕາຍເນາະ ຄັກແນ່ເດ້ຊະນີ້. ປະມານ 4 ໂມງ 5 ໂມງ ໂອ້ຍ ລາວໄຫ້ເອິກໆແລ້ວ. 4-5 ໂມງເຊົ້ານີ້. ແມ່ນ. ໄດ້ຍິນສຽງໄຫ້ລາວໂລດເນາະ. ແຕ່ຊ່ວງນັ້ນບໍ່ໄດ້ຍິນ. ມິດຊິມໆບາດນີ້. ແມ່ນ. ແນ່. ຂະໜາດວັນສິນກໍຍັງບໍ່ໄດ້ຍິນລາວໄຫ້. ເອົາເນາະ ທີ່ຜ່ານມາກໍຄືກັນເດ້ ມັນ ໃຜກໍເວົ້າມື້ນັ້ນວ່າລາວຢາກໄຫ້ວ່າຊັ້ນ. ຖາມລາວ ຈວດລາວຫັ້ນແຫຼະ. ລາວຢາກໄຫ້. ແຕ່ລາວກໍບໍ່ໄດ້ຢາກໄຫ້ດອກ. ໂຕວ່າ ລາວວ່າ ຍິ້ມເປີ້ຍໂລດ ລາວກໍໄດ້. ນີ້ ໃຜວ່າເຈົ້າຢາກໄຫ້ນະວ່າ. ບໍ່ນະ ລາວວ່າ. ກໍຄືເວົ້າຫັ້ນແຫຼະ ກໍມັນ ກໍຈິດໃຈຄົນເຮົາເນາະ ລາວພັດຢູ່ໂດດດ່ຽວ ຄືເວົ້າຫັ້ນແຫຼະ ມັນບໍ່ມີຜູ້ແອ່ນຜູ້ລົມນຳ. ແມ່ນ. ລາວກໍຢາກໄປຫຼິ້ນຢູ່ນຳໝູ່ ກໍບັດໝູ່ບໍ່ຫຼິ້ນບໍ່ຫົວບໍ່ເວົ້າບໍ່ແອ່ນນຳໂລດ ມັນຜູ້ດຽວເດ້ຊະ ຊິເວົ້າງ່າຍໆ ຍົກຕົວຢ່າງຄືເຮົານີ້ແຫຼະ ເຮັດຜູ້ດຽວໄປຜູ້ດຽວ. ຄົນເຮົາມັນກໍ ຄິດຫຍັງຢາກເວົ້າຢາກວ່າ ຢາກປຶກສານຳ ຢາກເວົ້າຢາກຖາມນຳ ມັນກໍຍາກຫັ້ນນະ. ໝູ່ບໍ່ເວົ້າບໍ່ວ່ານຳໂລດ ໂຍ ມັນກໍເຫງົາໆໄປຈັ່ງໃດບຸ. ມື້ນີ້ດີຂຶ້ນຫຼາຍ ລາວກໍໄດ້. ເອົາ ກະໃຫ້ເຊົາໄວໆ ລາວກໍໄດ້ເນາະ. ໂດຍ. ບໍ່ແມ່ນວ່າລາວບໍ່ຮູ້ໄດ໋ພີ່ນ້ອງ ລາວຮູ້ ຮູ້ໄດ໋. ບາງ ຂະໜາດໝໍພອນຄຳມື້ວານນີ້ຖາມ ອັນ 5 ບວກ 3 ນີ້ເປັນເທົ່າໃດວະ? ລາວຕອບກ່ອນເລີຍມື້ວານນີ້ 8 ລາວວ່າ. ໂອ້. ໝໍພອນຄຳຍັງເລີເລຢູ່ວ່າ ເທົ່າໃດອ້າຍ ວ່າຊັ້ນ ເທົ່າໃດອ້າຍ ວ່າຊັ້ນ. ອ້າວ ແມ່ຕູ້ຍັງຄິດອອກວ່າ 8 ແລ້ວວ່າ. ຫົວມື້ວານນີ້ ໂອ້ ລາວໄລ່ໄດ້ໄດ໋ມື້ວານນີ້ນະ. ກໍດີແດ່ເອີຍ. ບາງຄັ້ງນີ້ກໍຍັງຈື່ຍັງຈຳໄດ້ ລາວກໍໄດ້ ລວມກັນກໍຍັງໄລ່ອັນໂຕຍອດທີ່ຊື້ໃໝ່ເດ້ ເຄື່ອງເຮັດເຮືອນລາວນີ້ ໂຕໜຶ່ງ 13 ລ້ານ 8 ແສນວ່າ ໂຕໜຶ່ງນີ້ກໍ 5 ລ້ານ 3 ແສນ 30 ວ່າ ບວກເບິ່ງດູວ່າ ໃສ່ເລີຍລາວກໍ 19 ລ້ານປາຍພຸ້ນລະ. ໂອ້ ວ້າວວ່າ ບໍ່ທຳມະດາແລ້ວແມ່ຕູ້ນີ້ວ່າ ໝໍພອນຄຳໂລດ ວ່າຊັ້ນ. ເທົ່າໃດອ້າຍ ວ່າຊັ້ນ. ວ່າຂະໜາດນ້ອງຍັງຄິດໄລ່ບໍ່ອອກເລີຍ. ເອົາເນາະ ຮອບແລກກະຖືວ່າອ້າຍສັ່ງມາສອງຊຸດໄດ໋ນີ້ນະ ໄມ້ນີ້ນະ. ອໍ. ພວກອັນນີ້ ນີ້ມັນຍັງຂາດເດ້. ລັອດແລກນັ້ນສັ່ງເບິດໄປ 13 ລ້ານ 8 ແສນ ແລ້ວກະຈ່າຍ ສັ່ງມາຮອບສອງ ຈ່າຍຕອນແລງມື້ວານນີ້ 5 ລ້ານ 3 ແສນ 30 ພັນ. ລວມແລ້ວກໍສະເພາະເຄື່ອງເຮືອນແມ່ຕູ້ເພິ່ນ ຕົກໄປຢູ່ເກືອບ 20 ລ້ານ. ໂອ້. ບໍ່ໄດ້ລວມເສົາເດ້ ບໍ່ໄດ້ລວມຕີນເສົາ ບໍ່ໄດ້ລວມເສົາ ອັນນັ້ນຕ່າງຫາກ. ເທົ່າແຕ່ແປ້ນຊື່ ພວກແປ້ນ ພວກໄມ້ 48 ໄມ້ 5 ຄູນ 10 5 ຄູນ 12 ນີ້ແຫຼະ ຊຸດເຄື່ອງເຮືອນເພິ່ນນີ້ແຫຼະ ວ່າຊັ້ນຊະ. ອໍ. ແມ່ນເບິດໄປເກືອບ 20 ລ້ານ. ວານນີ້ຊ່ຳນີ້ລາວເມືອແລ້ວເນາະອ້າຍ. ແມ່ນ ແມ່ຕູ້ ແຕ່ມື້ນີ້ເພິ່ນລາວເມືອ. ດຽວຊິຟ້າວທ້ວງຈັກໜ່ອຍລາວກໍມານັ້ນນະ. ແລ້ວບໍ່ ລາວກ່ຽວເຂົ້າ ລາວວ່າຍັງສອງໄຮ່ວ່າ. ໂຕຖາມລາວວ່າໄດ້ໃສມື້ວານນີ້? ລາວວ່າຍັງສອງໄຮ່ ລາວວ່າ ເຫຼືອສອງໄຮ່. ແມ່ນ. ແໝ່ ສອງໄຮ່ກໍສອງຄົນກ່ຽວເນາະ. ໄຮ່ໃຫຍ່ຊ້ຳບໍ່ຈັກ. ໂອ້ ກໍຊິບໍ່ໄດ້ໃຫຍ່ປານໃດດອກ ທຳມະດາ. ເຄີຍເຫັນຢູ່ນາ. ບໍ່? ກ່ຽວສອງຄົນກັບອັນ ນ້າສາວລາວ ນ້າສາວເມຍພໍ່ຕູ້ນີ້ເນາະ. ໂດຍ. ມັນລົດຊ້າຄືວ່າຫັ້ນແຫຼະ ສອງຄົນກ່ຽວ. ແມ່ຕູ້ລາວກໍກ່ຽວບໍ່ໄຫວເດ້. ມັນຊິຊ່ຳໃດຄືວ່າຫັ້ນແຫຼະ. ມີແຕ່ຄົນເຖົ້າກ່ຽວ. ຄຳວ່າຫຼາຍຄົນກ່ຽວ ຍັງວ່າພໍໄດ້ຊ່ອຍກັນເກາະເນາະ ເກາະຊ້າຍເກາະຂວາ. ອ້າວ ໂອເຄ ພີ່ນ້ອງເອີຍ ກໍມີແຕ່ວ່າ ນະຕອນນີ້ກໍແມ່ນລົງສີລົງຫຍັງໄວ້ລໍເນາະ ກໍແມ່ນທາແລ້ວຮຽບຮ້ອຍ ຕາກລົມຕາກແດດໄວ້ໃຫ້ມັນແຫ້ງ ແລ້ວແມ່ນດຳເນີນໂຕນີ້ຕໍ່ບາດນີ້. ເອົາຊິດໆ ພັງທາງນີ້ ແມ່ນເປີດປຶບເຂົ້າໄປໃນ ແມ່ນ ຂ້າງທາງປ່ອງຢ້ຽມພຸ້ນນະ. ຊິບໍ່ນັ້ນລະວ່າເນາະ ໂອເຄຢູ່ລະວ່າເນາະ. ເວລາເຮົາເປີດເຂົ້າໄປປຶບ ແລ້ວມັນໃຫ້ມັນຊິດຝັ່ງນັ້ນເລີຍເນາະ. ອ້າຍຊິເຮັດແບບຫ້ອງໃຫຍ່ເລີຍພຸ້ນ. ຮະ? ຫ້ອງໃຫຍ່ເລີຍ. ແມ່ນ ອ້າຍຊິປ່ອຍໃຫ້ໂລ່ງເລີຍທາງໃນນະ. ອໍ ມີແຕ່ວ່າຂັ້ນຢູ່ໝ່ອງນີ້ເດ້ ຂັ້ນໝ່ອງນີ້ ຂັ້ນໄວ້ໃຫ້ລາວເຮັດ ທາງໃນເປັນຫ້ອງໂລ່ງເລີຍ ຕົວນອກນີ້ກໍອີກຫ້ອງໜຶ່ງ ເປັນໝ່ອງນັ່ງດິນນັ່ງຫົວຫັ້ນນະ. ປະມານນັ້ນ ວ່າຊິວ່ານີ້. ເອົາ ມີແຕ່ຕາມນັ້ນເດີອ້າຍເດີ. ຕາມນັ້ນແຫຼະ ເອົາປະຕູເຂົ້າໄວ້ໃນ. ຖ້າວ່າໄວ້ຢູ່ນອກນະ ມັນຢ້ານມັນເກະກະນຳແດ່. ເປັນຈັ່ງໃດ ອັນນ້ຳເຮົາໃກ້ຊິເບິດແລ້ວບໍ່? ຍັງພໍໄດ້ຢູ່ເນາະ. ຄຳໃກ້ຊິເບິດບອກເຮົາເດີ ນ້ຳດື່ມນ້ຳກິນເດີ. ຊື້ມາໄວ້ໃຫ້ອ້າຍລາວນີ້ແຫຼະ ພີ່ນ້ອງກໍສູ່ກັນກິນນີ້ແຫຼະ ນ້ຳໃນນ້ຳແນ່ເນາະ. ແຕ່ວ່າໄຄແນ່ດອກ ລົມ ບໍ່ໄດ້ເປືອງປານໃດດອກນ້ຳເນາະ. ມັນໜາວຕິ? ແມ່ນ ອາກາດເຢັນ. ແຕ່ອາກາດຮ້ອນເດີ. ອາກາດຮ້ອນນີ້ ຫ້ວຍ ບໍ່ແມ່ນວ່າເວົ້າດອກ ເຮົາແຫຼະຜູ້ໜຶ່ງ. ແມ່ນ ຊ່ວງໜາວນີ້ກໍດີຢ່າງເສຍຢ່າງເດ້. ວ່າເພິ່ນນອນຢູ່ຫ້ອງພັກກະ ລາວກໍຄົງຊິມີແຮງຫຼາຍເຕີບຢູ່ດອກ ເພາະວ່າບໍ່ໄດ້ເປີດພັດລົມເດ້. ມັນໜາວເດ້ອ້າຍ ກໍຊິວ່ານະ ດົນເຕີບແຫຼະ. ເຢັນຈ້ອຍໆຢູ່ເຮົານະ. ວ່າຊິໄປຂໍຜ້າຫົ່ມນຳເອື້ອຍລາວຢູ່ມື້ແລງນີ້. ອ້າວ ຂໍຜ້າຫົ່ມເພີ່ມເດ້. ໂອ້ ບໍ່ໄຫວເດ້ເອີຍ ມັນເຢັນວ່າແນວນີ້. ເອົາອີ່ຫຼີ ມັນເຢັນເນາະ. ພິກຊ້າຍພິກຂວາກັນ ຍັງວ່າເຢັນຈ້ອຍໆຢູ່ ຕາຍແນວນີ້ວ່າ. ແມ່ນ. ປາດໂທ້ວ່າ ເອົາ ເບິ່ງລາວກ່ອນ ເບິ່ງຢ້ຳລາວອີກເທື່ອໜຶ່ງກ່ອນ ພີ່ນ້ອງເອີຍ. ທາງປະຕູນີ້ ເອົາເກັບໃຫ້ຄັກໆເດີ. ຖ້າວ່າດຽວເຮົາຊິມາຕວດງານອີກເທື່ອໜຶ່ງ ຖ້າວ່າຜ່ານ ດຽວຊິມີລາງວັນໃຫ້. ເຈົ້າ ເອົາດີໆເດີ. ຖ້າວ່າເຮົາມາຕວດເບິ່ງວ່າຜ່ານນີ້ ແມ່ນເຮົາຊິມີລາງວັນມອບໃຫ້ເດີ. ໂອເຄ ມີແຕ່ຍົກໃຫ້ລາວບານໂຕນີ້ ບົງໂຕນີ້ພີ່ນ້ອງ. ດຽວເບິ່ງນຳກັນ ຖ້າວ່າຜ່ານແມ່ນໄດ້ລາງວັນ ຖ້າບໍ່ຜ່ານນີ້ແມ່ນບໍ່ໄດ້ແລ້ວ. ເອົາ ໂອເຄເດີ ໃຈເດີ ຕາມນັ້ນເນາະ. ໂດຍ ເອົາ ຢູ່ດີມີແຮງ ສະບາຍດີເດີຫຼ້າເດີ. ສະບາຍດີ. ໄປພີ່ນ້ອງເອີຍ ຂອບຄຸນ ຂອບຄຸນຫຼາຍໆ. ທາງບ່າວຕູນກໍຊິໄດ້ຂໍລ່ຳລາຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ໄປແລ້ວ ຢູ່ດີມີແຮງ ສະບາຍດີເດີ.